ບໍ່ໃຫ້ກາຍເດືອນ 4 ປີ 2027. ດັ່ງນັ້ນ ຂ້າພະເຈົ້າພ້ອມດ້ວຍເຖົ້າແກ່ໂຮມ ຈຶ່ງໄດ້ເຮັດບົດບັນທຶກສະບັບນີ້ໄວ້ເປັນຫຼັກຖານ. ເທົ່ານັ້ນແຫຼະ. ທະຫານບໍ່ທັນແຕ່ງເດ້ ຄືບໍ່ໄດ້. ບໍ່ ບໍ່ ບໍ່. ໂອ້ ແນວມັນເນາະ ບໍ່ໄດ້ເຮັດຈັ່ງໃດຫວາ? ມີແຕ່ເລື່ອງລາຍເຊັນນັ້ນ. ເກັບໄວ້ດີໆເດ້ ມັນເຂົາຖາມ. ຍັງຕົວນີ້ກັບຕົວນີ້ໃຜເດ້ນີ້. ເອີ ຄ່ະ ຍັງຕົວນີ້ອີກ. ອີຫຍັງອັນນັ້ນ? ຕຸກເດ້. ບັດເຂົາຂໍນີ້ເນາະ. ເຈົ້າຍັງຊິໃຫ້ເຂົາແຕ່ງຢູ່ນີ້ ໄປຮອດມື້ເດ້. ໄປຮອດມື້ກໍໄປຫັ້ນແຫຼະ. ໄດ້ຈັກເດືອນແລ້ວ? ບັນທຶກການສູ່ຂໍ. ປີເທົ່າໃດນະ? ເດີ ເປັນເງິນ 15 ລ້ານ ສ່ຳກັບ ຄຳ 2 ສະຫຼຶງ ງົວສອງໂຕ. ນັດມື້ແຕ່ງດອງເດືອນ 4 ລາວ ມື້ແຕ່ງດອງຈະໄດ້ຖອກເງິນ 10 ລ້ານ ຄຳ 1 ສະຫຼຶງບໍ? ແມ່ນ. ງົວໜຶ່ງໂຕ ຍັງຄ້າງໄວ້ນຳໂຕທ້າວເງິນ 5 ລ້ານ ອີກຄຳສະຫຼຶງໜຶ່ງ. ຖ້າຫາກຝ່າຍຊາຍບໍ່ປະຕິບັດຕາມບົດບັນທຶກນີ້ ຈະບໍ່ສົ່ງສິນສອດຄືນໃຫ້ຝ່າຍຊາຍ. ຫາກຝ່າຍຍິງບໍ່ປະຕິບັດ ສາມາດຮຽກຮ້ອງເອົາສິນສອດຄືນໄດ້. ບົດບັນທຶກນີ້ໄດ້ຮັບອຳນາດການປົກຄອງບ້ານ ເຖົ້າແກ່ທັງສອງກ້ຳສອງຝ່າຍ. ເຈົ້າສາວເຈົ້າບ່າວ ບົດບັນທຶກສະບັບນີ້ເຮັດໄວ້ເພື່ອເປັນຫຼັກຖານ ແລະ ຖືກຕ້ອງຕາມກົດໝາຍ. ເດືອນ 4 ວັນທີເທົ່າໃດນະ? ປີນີ້ບໍ່? ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ເພິ່ນຕຽມຊິອ່ານໃບສູ່ຂໍກ່ອນພີ່ນ້ອງເອີຍເນາະ. ສາທຸເອີຍ. ແມ່ນບໍ່ ຕີຫຍັງ ແມ່ນບໍ່? ບໍ່ມີບໍ່ ແມ່ນລາວບໍ່? ເອີຍ ກິນບັນຍາກາດເພິ່ນອີກລະ. ເຂົາຍັງອ່ານບົດບັນທຶກ ຄ່ອຍໆ ຢູ່ຊື່ໆຢູ່. ນີ້ ຊາແລ້ວແລ້ວໃດ ຍັງແຕ່ວ່າລາອ່ານບົດບັນທຶກ. ຈົບໄປໂລດ ບໍ່ມີບັນຫາດອກ ແລ້ວແລ້ວ. ອ່ານບົດບັນທຶກພາໄປ ທາງເດີ ທາງນັ້ນທາງນີ້ເດີຈ້າ ໃຊ້ ດອງໄປໃຊ້. ປະຊາທິປະໄຕປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ປະຊາຊົນລາວ ແບ່ງຄົນລະເຂດ ຮ່ວມກັນປອງດອງ ພັດທະນາສົມບູນ. ໃນເອກະສານສູ່ຂໍ ບ່າວສາວໃຊ້ຮີດຄອງປະເພນີ ທີ່ນັບຖືມາແຕ່ບູຮານນະການ ທີ່ໃຊ້ກົດໝາຍລາວດ້ວຍ ຄອບຄົວ ປັບປະປຸງ ພາກທີ 2 ການໝັ້ນໝາຍ ການສູ່ຂໍ ການແຕ່ງດອງ ໝວດທີ 1 ແລະ ໝວດທີ 2 ຄຳເລກທີ 5 ສພທ ລົງວັນທີ 26 ກໍລະກົດ 2008 ທີ່ໃຊ້ການຮ້ອງຂໍຄູ່ບ່າວສາວທີ່ມີຄວາມຮັກມັກກັນ ແລະ ວັນທີ 4 ເດືອນ 4 ປີ 2026 ເວລາ 10 ໂມງ 00 ຢູ່ເຮືອນຂອງທ່ານໂສມ ໜ່ວຍ 23 ບ້ານພັດທະນາສົມບູນ ເມືອງອາດສະພອນ ແຂວງສະຫວັນນະເຂດ ໄດ້ມີການສູ່ຂໍບ່າວສາວເພື່ອເອົາກັນເປັນຜົວເມຍ ຕາມຮີດຄອງປະເພນີລາວເຮົາ. ນາງດອນ ອາຍຸ 42 ປີ ອາຊີບເຮັດນາ ເປັນລູກຂອງທ້າວໂສມ ອາຍຸ 75 ປີ ອາຊີບເຮັດນາ ບ້ານພັດທະນາສົມບູນ ເມືອງອາດສະພອນ ແຂວງສະຫວັນນະເຂດ ແລະ ນາງໂລມ ອາຍຸ 70 ປີ ອາຊີບເຮັດນາ ບ້ານພັດທະນາສົມບູນ ເມືອງອາດສະພອນ ແຂວງສະຫວັນນະເຂດ. ຜູ້ມາຮ້ອງຂໍແມ່ນທ້າວຈອຍ ອາຍຸ 53 ປີ ອາຊີບເຮັດນາ. ພໍ່ແມ່ນີ້ແມ່ນເສຍໝົດແລ້ວ. ບ້ານດົງໝາກແງວ ເມືອງອຸທຸມພອນ ແຂວງສະຫວັນນະເຂດ. ເຊິ່ງການເປັນປະທານແມ່ນນາຍບ້ານ ພ້ອມດ້ວຍເຖົ້າແກ່ນ້ອງໂຮມ ແລະ ການຈັດຕັ້ງທຸກພາກສ່ວນ ເຂົ້າຮ່ວມເປັນສັກຂີພະຍານ ເຂົ້າຮ່ວມການສູ່ຂໍ ມີດັ່ງນີ້ ພໍ່ແມ່ເຖົ້າແກ່ ເຈົ້າໂຄດຕຸຕາທັງສອງຝ່າຍ ເປັນຫຼັກຖານ ແລະ ລະອຽດດັ່ງນີ້. ຜ່ານການປຶກສາຫາລືທັງສອງຝ່າຍໄດ້ຕົກລົງເປັນເອກະພາບດັ່ງນີ້. ຄ່າແກ້ວສິນສອດທັງໝົດ ລວມເປັນເງິນ 15 ລ້ານກີບ, ງົວສອງໂຕ, ໝູໜຶ່ງໂຕ, ຂຶ້ນພ້ອມຕົວທ້າວ 500,000 ກີບ, ໝູໜຶ່ງໂຕ. ຕົກລົງປົງແຕ່ງລວມເງິນ 5 ລ້ານກີບ, ງົວໜຶ່ງໂຕ, ໝູໜຶ່ງໂຕ. ຄ່າດອງທີ່ຄ້າງໄວ້ຢູ່ບໍ່ທີ່ນີ້ທຳເອົາ 10 ລ້ານກີບ, ງົວໜຶ່ງໂຕ. ກຳນົດວັນເດືອນປີແຕ່ງແມ່ນບໍ່ໃຫ້ກາຍເດືອນ 4 ປີ 2027. ດັ່ງນັ້ນ ຂ້າພະເຈົ້າພ້ອມດ້ວຍເຖົ້າແກ່ນ້ອງໂຮມຈຶ່ງໄດ້ເຮັດບົດບັນທຶກສະບັບນີ້ໄວ້ເປັນຫຼັກຖານ. ເທົ່ານັ້ນແຫຼະ. ທະຫານບໍ່ທັນແຕ່ງເດ້ ຄືບໍ່ໄດ້. ບໍ່ ບໍ່ ບໍ່. ໂອ້ ແນວມັນເນາະ ບໍ່ໄດ້ເຮັດຈັ່ງໃດຫວາ? ມີແຕ່ເລື່ອງລາຍເຊັນນັ້ນ ວ້າວ ເຊັນດູ ຕາມລາຍມັນເສຍກ່ອນ. ໄປຕາມລາຍ ໄປບ້ານ ເຊັນບໍ່? ເອົາແລ້ວ ເຮັດ ເຊັນຕາມເອົາ. ໃຫ້ລາວຂຽນຊື່ນະ. ຄັນໄດ້ນຳບໍ່ ຄັນໄດ້ນຳບໍ່ ກໍຈ້ຳໂປະ ຈ້ຳໂປະແດກຍັດໄປຫັ້ນ. ເອົານ້ຳແດງມັນກໍຈ້ຳໂປະປັບໄປຫັ້ນ. ໂອ້ຍ ໂອ້ ເຊັນບໍ່ເປັນເດ້. ໃສ່ໂລດ ໃສ່ໂລດ. ຂ້າລ້ຽງຄວາຍ ມີຢູ່ນຳເຮົາ. ນັ້ນແຫຼະ ພໍ່ແມ່ຮຽນບໍ່ຮຽນ. ເພິ່ນກໍລ້ຽງຄວາຍ ໄປໂຮງຮຽນແມ່ບໍ່? ເອົາມາວາດໄປໜ້າເສຍບໍ່? ຄືມາມີໄປໂຮງຮຽນແລ້ວບໍ່ລ້ຽງຄວາຍ. ພະຍານນີ້ຊະ ພະຍານ ໃຊ້ບໍ່ດອງ ພະຍານ ຄັນເຈົ້າຂຶ້ນມາສູ່ ເດ້ ກໍບໍ່ມີ ລົງແລ້ວບໍ່ ເບິ່ງ ຂ້ອຍຊິໂທເອົາ ເຂົາເລີຍຊວນ ເຂົາຂວັນນີ້ ເຂົາກໍເຕັມເຂົາມາເຮັດ ເຂົາຂວັນນີ້. ເອົາບໍ່ເປັນລາວກະຈູງໄດ້ວ່າ ໄປເທິງຫົວກະໄດ້. ຂຶ້ນມາເຊັນເປັນພະຍານ. ດຽວໂຈງໄປເບິ່ງໂລດແຫຼະ. ໄວ ໆ ຖ້າທີ່ເຂົ້າ ເຂົ້າບໍ່ອອກໃຊ້ນຳຊິ. ອັນນີ້ໄປຖາມພໍ່ເກັບຜູ້ໃດຈັກເຖິງ ມັນບໍ່ມີບ່ອນເຮັດໜ້າຕາຕົວນັ້ນ. ໄປເອົາມາ ໄປຫາມາໂລດ ໄກ່ ໄປເບິດຫັ້ນແຫຼະ. ວ່າຊິໂອ້ຍ ເຂົາເອົານະ ເກັບບໍ່? ເຮົາໄປໄດ້ແລ້ວບາດນີ້ ເຊັນແລ້ວບໍ່? ແລ້ວແລ້ວບໍ່? ແລ້ວແລ້ວໄປໄດ້. ບໍ່ເປັນຫຍັງ ໄວ້ນັ່ງຮຽງແມ່ເຖົ້າໄດ້ບາດນີ້ ໄວ້ນັ່ງຮຽງແມ່ເຖົ້າ. ໄວ້ນັ່ງຮຽງແມ່ເຖົ້າໄດ້ບາດນີ້. ບໍ່ວຽງນີ້ເດ້ ມອງມາລູກ ໂອ້ຍເອີຍ ອອກມາເບິດທີມງານນະ ມາເຊັນນະ ເຊັນເປັນພະຍານບໍ່? ບໍ່ຮູ້ເນາະ ໃນເມື່ອທາງນີ້ ທາງເຈົ້າບ່າວບໍ່ມີພີ່ນ້ອງເນາະ. ພີ່ນ້ອງບໍ່ມີຈັກຄົນບໍ່ນີ້ມານີ້ ພີ່ນ້ອງບໍ່ໄດ້ມີໃດ ພໍ່ແມ່ກໍຕາຍ ອ້າຍນ້ອງແຕກເປັນລູກຜູ້ຊາຍ ຜູ້ໜຶ່ງກໍຢູ່ໄທໄປ. ເຂົາຄົນອະນາຖານະ ຄົນທຸກຍາກ ລູກ ໃຊ່ ແຕ່ພວກເຈົ້າເປັນ FC ມານຳ ແມ່ນ ນັ້ນແຫຼະ ຈະລໍເລື່ອງການເຈົ້າສິນດອງ ມັນກະ ຕ້ອງມີ ສະພາບນະ ຄົນອື່ນບໍ່ໄດ້ຄືຂອງລາວ ແມ່ນແລ້ວ ມັນແນວໃດລະ ເຂົາເປັນ ຄ້າຍກວ່າເຂົາເປັນຜົວຄວາຍເມຍຄວາຍເດ້ ໃຫ້ການຈັດຕັ້ງຮັບຮູ້ແບບນີ້ກໍດີ ນ້ອຍ ເຮັດນ້ອຍກໍຢ່າມັນເນາະ ຈັ່ງຜູ້ເພິ່ນຄຸ້ມຄອງ ພໍເປັນພິທີ ຄືວ່າການຈັດຕັ້ງເພິ່ນຮັບຮູ້ແບບນີ້ແລ້ວກໍດີ ການຄຸ້ມຄອງມັນກໍງ່າຍ ອັນນີ້ຈັກມາ ຄົນມາແຕ່ໃສ ມັນບໍ່ຮູ້ເລີຍ ມັນເປັນຫຍັງມາ ມັນລຳບາກໄດ໋ເນາະ ມັນເປັນຫຍັງມາບໍ່ຈັກ ມາໃສບໍ່ ນີ້ເດ້ ຈະແຈ້ງນີ້ ຈະແຈ້ງ ແບບມາເປັນລູກເຂີຍຜູ້ນີ້ເນາະ ຢູ່ນີ້ຮູ້ຈັກແລ້ວ ມາເຊັນໃບນີ້ ເວີຍ ມາເຊັນດູ ບໍ່ເຊັນບໍ່ແລ້ວເດ້ ເຊັນນຳຮູ້ເປັນພະຍານ ບ່າວວຽງໄຊ ກໍອາໄສ FC ມານຳ ແລ້ວກໍມອບໃຫ້ເຖົ້າໃຫ້ແກ່ ເປັນຜູ້ປົກປັກຮັກສາແກ້ວແຂວເສນາ ໃຫ້ເປັນຜູ້ເບິ່ງຜູ້ແຍງ ໃຫ້ເປັນຄົນໃສ ມີວຽກມີງານໃຫ້ໃຊ້ໃຫ້ແຕ່ງ ເປັນເຂີຍເພິ່ນເນາະ ເປັນເຂີຍເພິ່ນໄດ້ ບາດນີ້ນັ້ນແຫຼະ ຈະວ່າໃຫ້ພວກເຈົ້າເປັນ FC ນີ້ລະ ອັນນີ້ຄື ໂດຍ ຜູ້ໜຶ່ງດອກໄມ້ ຜູ້ໜຶ່ງເຫຼົ້າແກ້ວ ມາມອບໃຫ້ນັກການປົກຄອງເຂົາເຈົ້າຮັບຮູ້ ນັ້ນແຫຼະ ມັນ ໃຄຢູ່ ການຈັດຕັ້ງທັງທີ່ມັນງ່າຍຢູ່ເນາະ ບໍ່ງ່າຍ ອັນນີ້ເຮັດຕາມສະພາບເຂົາ ມັນບໍ່ມີ ເພິ່ນເວົ້າສະບາຍຢູ່ຫັ້ນນະ ສະບາຍຢູ່ ໂອ້ຍ ໄປໃຫ້ເນາະ ເພິ່ນ ໄອ້ປອນລາວເປັນເຂີຍມາແຕ່ໄກຜູ້ໃດນີ້ຫະ ໄປເຊັນເປັນພະຍານແດ່ບໍ່ ຮະ ກິນກ່ອນເດີ ກິນ ບໍ່ຢາກບໍ່ກິນ ບໍ່ໄດ້ກິນບໍ່ໄດ້ເດີ ປ່ຽນໄວ ແມ່ມັນເອີຍ ນີ້ມັນນຳໂລດ ນີ້ມັນນຳໂລດ ຢູ່ແຄ່ນີ້ແຫຼະ ສອງອັນນີ້ນະ ແຂກຍາດຕິຜູ້ໃຫຍ່ ການຈັດຕັ້ງເພິ່ນກໍບໍ່ປ້າບໍ່ເປັນດີເນາະ ມາກໍເຕັມເພິ່ນຢູ່ນີ້ ເພິ່ນບ້ານຢູ່ເນາະ. ແລ້ວ ແລ້ວ ບໍ່ວຽງໃນບ້ານນີ້ ແລ້ວ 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 ຄືວ່າມື້ຕົກມື້ແຕ່ງກໍຕ້ອງໄດ້ອັນນັ້ນ ເຈົ້າແລ້ວ ບາດນີ້ເປັນຜູ້ຢັກຜູ້ໃຫຍ່ໃຫ້ອ້າຍຈ້ອຍເລີຍເດີບາດນີ້ ເນາະ. ແລ້ວກໍໄດ້ ໃນເມື່ອເພິ່ນບໍ່ມີພີ່ມີນ້ອງເດ້ ເພາະວ່ານີ້ຄັນລາວມີເງິນມາແຕ່ງເນາະ ດຽວໆ ໄຂ່ ເດີ ໄຂ່ນີ້ ໄຂ່ ເພິ່ນໄຂ່ບໍ່ເປັນເດ້ນີ້. ໃຫ້ເປັນ ຮະ ອັນແຫຼະ ເປັນຂາດແລ້ວໄດ້ ຂ້ອຍເປັນໄອ ກິນນຳບໍ່ໄດ້ ຂາດແລ້ວບໍ່? ໂດຍ ຕາມປະເພນີບ້ານເຮົາໄດ້ ພີ່ນ້ອງເອີຍເນາະ ມີເຫຼົ້າຢາປາປີ້ງ. ມາ ຄົນບໍ່ເປັນໄອຂີ້ທືນນີ້ ຜູ້ບໍ່ເປັນໄອຂີ້ທືນ ໄອ້ປອດ. ແຕ່ນ້ອຍດຽວໄປ. ແມ່ນໄດ້ສອງສາມໂບກແລ້ວບໍ່ວຽງ? ສອງໂບກແລ້ວນະ. ໂອ້ຍ ເອົານີ້ ເອົາ. ເຈົ້າກໍມີຫຼາຍຢູ່ ແຕ່ພໍດີແຫຼະຊັ້ນ ພໍຊ່ຳນີ້ແລ້ວກໍແລ້ວເລີຍກ່ອນ. ແຟນຈອຍໃຫຍ່ຫຼືຈອຍນ້ອຍ? ລົງເລີຍ ລົງເລີຍ. ເທື່ອແລ້ວ ແລ້ວບາດ. ນ້ອຍຢູ່ທາງໃດກະ ໃຈເຢັນໆ ໃຈເຢັນ ໆ ມາສຳພາດຈ້ອຍກ່ອນເດີ. ເອົາມາປ່ຽນພໍ່ຈ້ອຍໃບນະ ເປັນຍັງ ໄປຊິບໍ່? ຕົວຍັງບໍ່ໄດ້ຈ້ຳ ເອົາໃບນີ້. ເຮັດໃດພໍ່ຈ້ອຍ ເຫງົາບໍ່? ລາວໄດ້ເມຍໃໝ່ແລ້ວ. ຍິນດີນຳ ຍິນດີນຳ ຍິນດີນຳລາວຫຼາຍ ໆ. ເບິ່ງ ຂ້ອຍຊິອ່ານເບິ່ງນີ້ເບິ່ງ ອ່ານເດ້. ຍັງບໍ່? ຍັງ. ອ່ານໃຫ້ລາວຟັງແດ່. ຂ້ອຍຊິອ່ານເດີ. ການປຶກສາຫາລືທັງສອງຝ່າຍໄດ້ຕົກລົງເປັນເອກະພາບດັ່ງນີ້: ຄ່າສິນສອດທັງເບິດ 15 ລ້ານກີບ, ຄຳ 0 ບາດ, ຄວາຍ 0 ໂຕ, ງົວສອງໂຕ, ໝູໂຕໜຶ່ງ. ຍັງມີໝູອີກເດ້. ຂຶ້ນພ້ອມທ້າວ ຂຶ້ນພ້ອມນີ້ 500,000, ຄຳ 0 ບາດ, ຄວາຍໂຕໜຶ່ງ, ຄວາຍສູນ. ຄວາຍບໍ່ມີ. ຕົກລົງປົງມື້ແຕ່ງ 5 ລ້ານກີບ, ໝູໂຕໜຶ່ງ, ງົວໂຕໜຶ່ງ, ຄ່າດອງທີ່ຄ້າງ 10 ລ້ານກີບ, ບໍ່ໃຫ້ກາຍເດືອນ 4 ປີ 2027. ປີໜ້າ. ດັ່ງນີ້ ຂ້າພະເຈົ້າພ້ອມດ້ວຍເຖົ້າແກ່ແນວໂຮມ ຈຶ່ງໄດ້ເຮັດບົດບັນທຶກ ແລ້ວກະພະຍານລາຍເຊັນຝ່າຍຊາຍນີ້ ບ່າວລາວພາເພີນ, ບ່າວບອດ, ບ່າວວຽງ. ນີ້ ຕົວນັ້ນເດ້ຊະ. ໃບດຽວນີ້ແຫຼະ. ເດ້ນີ້ເນາະ. ສູ່ຂໍບ່າວສາວ. ບ່າວສາວນີ້ ຄືເຂົາບໍ່ຂຽນ ນີ້ລະ ແມ່ຮ້າງແມ່ໝ້າຍແບບນີ້. ນີ້ເດ້ ເພິ່ນຈ້ຳກາແລ້ວຮຽບຮ້ອຍ. ວັດທະນາສົມບູນບ້ານນີ້. ດີໃຈນຳ ດີໃຈນຳ ອ້າຍຈ່ອຍ Channel. ໂອ້ຍ ອ້າຍຈ່ອຍ ຈ່ອຍໄດ້ເມຍແລ້ວ. ຜູ້ໃດເປັນອ້າຍບັດນີ້? ຈະລາວ ເກັບໄວ້ດີໆເດ້ ບັດເຂົາຖາມ. ຍັງຕົວນີ້ກັບປານິນເຂົາອີກເດ້ນີ້. ເອີ ຄ່ະ ຍັງຕົວນີ້ອີກ. ອີຫຍັງນັ້ນ? ຕຸກເດ້. ບັດເຂົາຂໍນີ້ເນາະ. ເຈົ້າຍັງຊິໃຫ້ເຂົາແຕ່ງຢູ່ນີ້ ໄປຮອດມື້ເດ້. ເອົາ ຮອດມື້ກໍໄປຫັ້ນແຫຼະ. ໄດ້ຈັກເດືອນແລ້ວ? ບັນທຶກການສູ່ຂໍ. ປີເທົ່າໃດນະ? ເດີ ເປັນເງິນ 15 ລ້ານ ຊ່ຳກັບ ຄຳ 2 ສະຫຼຶງ ງົວສອງໂຕ. ນັດມື້ແຕ່ງດອງເດືອນ 4 ລາວ ມື້ແຕ່ງດອງຈະໄດ້ຖອກເງິນ 10 ລ້ານ ຄຳ 1 ສະຫຼຶງບໍ? ແມ່ນ. ງົວໜຶ່ງໂຕ ຍັງຄ້າງໄວ້ນຳໂຕທ້າວເງິນ 5 ລ້ານ ກີບຄຳສະຫຼຶງ. ຖ້າຫາກຝ່າຍຊາຍບໍ່ປະຕິບັດຕາມບົດບັນທຶກນີ້ ຈະບໍ່ສົ່ງສິນສອດຄືນໃຫ້ຝ່າຍຊາຍ. ຫາກຝ່າຍຍິງບໍ່ປະຕິບັດ ສາມາດຮຽກຮ້ອງເອົາສິນສອດຄືນໄດ້. ບົດບັນທຶກນີ້ໄດ້ຮັບອຳນາດການປົກຄອງບ້ານ, ເຖົ້າແກ່ທັງສອງກ້ຳສອງຝ່າຍ, ເຈົ້າສາວເຈົ້າບ່າວ. ບົດບັນທຶກສະບັບນີ້ເຮັດໄວ້ເພື່ອເປັນຫຼັກຖານ ແລະ ຖືກຕ້ອງຕາມກົດໝາຍ. ເດືອນ 4 ວັນທີເທົ່າໃດນະ? ປີນີ້ບໍ່? ເດືອນ 4 ລາວ. ປີນີ້ບໍ່ ຫຼື ປີ ເດືອນ 4 ລາວ. ເດືອນນີ້ເດີ ເດືອນນີ້ເດ້. ແມ່ນເດືອນນີ້ແຫຼະ. ໃກ້ຊິຮອດແລ້ວ ເຈົ້າກໍຕ້ອງປຶກສາເອື້ອຍນ້ອງເຈົ້າແລ້ວ. ຄັນກາຍຫັ້ນເຂົາກໍຊິວ່າເຈົ້າຜິດພາດອີກເດ້. ເຈົ້າໄປເລັ່ງເອົາໄດ້ກໍໄດ້. ເຈົ້າອ່ານເບິ່ງເດີ. ເຈົ້າຕ້ອງໄປເລັ່ງເອົາ. ຕ້ອງໄປເລັ່ງເດືອນ 4 ເນາະ ບໍ່ໃຫ້ກາຍເດືອນນີ້ ເຮົາຕ້ອງໄດ້ໂທຄຸຍກັບເຂົາ. ໄປໆ ບັດນີ້ໄປ. ໂດຍ ໂດຍ. ນີ້ລະພີ່ນ້ອງເນາະ. ເອົາ ໂອເຄເດີ ບັດນີ້ພີ່ນ້ອງເອີຍ ຈັ່ງໃດກະຊິຂໍໂຕກ່ອນ ແນວໃດກໍໄດ້ພີ່ນ້ອງເນາະ. ເວົ້າພື້ນນ້ອງຕຸກກະຊິໄດ້ຂໍໄດ້ແຕ່ງອີກ. ອ້າຍຈ່ອຍລາວຊິໄປເລັ່ງເອົາຄ່າດອງແລ້ວ ບາດນີ້ໄດ້ສັນຍາລົງລາຍລັກອັກສອນແລ້ວ ຕ້ອງເອົາຈິງໄດ໋ບາດນີ້ພີ່ນ້ອງເອີຍເນາະ. ຕິດເຖາະພີ່ນ້ອງ. ໂອເຄ ສະບາຍດີ.